ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວນຳເດີ ຍິນດີຕ້ອນຮັບເຂົ້າສູ່ຊ່ອງເກດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ເຊິ່ງທຸກຄົນ ມື້ນີ້ສາວເກດແກ້ວກໍມີເລື່ອງລາວ ແລະ ຂ່າວໆທີ່ຈະມານຳສະເໜີເຊັ່ນເກົ່າເຊັ່ນເຄີຍທຸກຄົນ. ເຮົາໄປເບິ່ງການຈັດງານສົງການກັນທຸກຄົນ ແຕ່ລະປະເທດເນາະທຸກຄົນ. ເຊິ່ງສາວເກດແກ້ວຈະມາມື້ນີ້ມີຢູ່ສາມປະເທດທຸກຄົນ ຈະເປັນປະເທດໄທ, ລາວ ແລ້ວກໍກຳປູເຈຍທຸກຄົນ ທີ່ວ່າປະເທດໃດທີ່ວ່າຈະຄອງອັນດັບໜຶ່ງນັ້ນເອງທຸກຄົນເນາະ. ດຽວເຮົາໄປເບິ່ງໄປຊົມຄລິບວິດີໂອກັນເລີຍ. ມາທຸກຄົນ ຈະເປັນຄລິບແລກເລີຍ ອັນນີ້ຈະເປັນສົງການຢູ່ເຂດໜອງ ຢູ່ຊົນນະບົດເນາະທຸກຄົນເນາະ. ຈະຫຼິ້ນກັບຂີ້ໂຄນຂີ້ຕົມ ຈະເປັນປະເທດກຳປູເຈຍກ່ອນທຸກຄົນນີ້ເນາະ. ບົ່ງອອກແລ້ວວ່າມັນບໍ່ຄ່ອຍມີນ້ຳເນາະທຸກຄົນເນາະ ບໍ່ຄ່ອຍມີນ້ຳສາດກັນທຸກຄົນ. ເພາະວ່າເຫັນໃນຂ່າວເຂົານຳສະເໜີວ່າສົງການຢູ່ທີ່ຂະເໝນແບບບໍ່ມີນ້ຳ ບໍ່ມີນ້ຳມາສາດກັນ ແຕ່ວ່າຈຸດແລນມາກໂລເຄຊັນ ເໝືອນກັບແບບເປັນທົ່ງນາເນາະທຸກຄົນ ແລ້ວກໍລວມຕົວກັນຢູ່ທີ່ທົ່ງນາເນາະທຸກຄົນ. ມີລົດໄຖນາ ລົດອີແຕນເນາະທຸກຄົນເນາະ. ມັນກໍຈະແປກແດ່ນະທຸກຄົນ ບໍ່ເຄີຍເຫັນ ສາວເກດແກ້ວຫາກເຫັນຄັ້ງແລກນະທຸກຄົນເນາະ. ໂອ້ໂຫ ສຽງລົດເນາະທຸກຄົນ ເນາະທຸກຄົນເນາະ ມີຄວາມສະໜຸກສະໜານແບບເຮຮາກັນທັງນັ້ນນະທຸກຄົນເນາະ. ອາດຈະເປັນສົງການທີ່ແບບບໍ່ເຄີຍນຳຄລິບມາກ່ອນເນາະທຸກຄົນເນາະ. ປີນີ້ກໍເລີຍຂໍອະນຸຍາດມານຳຄລິບສະເໜີແບບນີ້ທຸກຄົນເນາະ. ມີງານຄອນເສີດທີ່ບ້ານເຂົາທຸກຄົນ ປີ 2026 ທຸກຄົນ. ງານນີ້ ໂອ້ໂຫ ທຸກຄົນ ອັນນີ້ຄືວ່າມ່ວນຊື່ນກັນໄປຕື່ມແບບໜຶ່ງເນາະທຸກຄົນເນາະ. ແລ້ວກໍຕໍ່ໄປກໍເປັນງານໃຈກາງເນາະທຸກຄົນ ໃຈກາງເມືອງວ່າຊັ້ນເນາະທຸກຄົນເນາະ. ແລ້ວກໍຈະເຫັນໄວລຸ້ນຄື້ນໃໝ່ເນາະທຸກຄົນ ທີ່ວ່າໜຸ່ມກໍມີເນາະທຸກຄົນ ສະໄຕລ໌ການແຕ່ງຕົວມາເຕັ້ນກັນ ເປັນເອກະລັກຢູ່ແລ້ວຫັ້ນນະທຸກຄົນ ຊົງເພີມສະບັດຊີ້ນະເນາະທຸກຄົນເນາະ. ແຕ່ລະຄົນກໍກວນດີເນາະທຸກຄົນ. ນີ້ກໍຈະເປັນແລນມາກ ແລະກໍການຕົບແຕ່ງກໍສວຍງາມທຸກຄົນ ແຕ່ແບບຍັງສັງເກດທຸກຄົນ ແບບມັນຄືມີຝຸ່ນເຍີະເນາະທຸກຄົນ ບໍ່ມີນ້ຳເນາະທຸກຄົນເນາະ ຕໍ່ທໍ່ນ້ຳແລ້ວອອກມາຊີ້ນະທຸກຄົນ. ມາ ຊ້າງນີ້ທຸກຄົນ ຢູ່ໃສເປັນໄປບໍ່ໄດ້ທຸກຄົນ ຢູ່ທີ່ບ້ານ ການຫຼິ້ນສົງການປີໃໝ່ລາວ ທຳພິທີແຫ່ຊ້າງທຸກຄົນເນາະ ເປັນພິທີມົງຄົນປີໃໝ່ເນາະທຸກຄົນເນາະ ແລະ ທີ່ໄທເຂົາຮຽກວ່າສົງການນັ້ນແຫຼະທຸກຄົນເນາະ. ດຽວເຮົາໄປເບິ່ງຈຸດແລນມາກດີທີ່ບ້ານ ສປປ ລາວ ວ່າຊັ້ນຊະເນາະທຸກຄົນເນາະ. ອັນນີ້ກໍຖະໜົນນີ້ທຸກຄົນ ແບບອຸດົມຜົນກັນເລີຍທຸກຄົນ ການຫຼິ້ນນ້ຳສາດນ້ຳກັນເນາະທຸກຄົນ ຄວາມມ່ວນຊື່ນກັນເນາະທຸກຄົນເນາະ. ຈຸດນີ້ກໍເປັນຈຸດໄຮໄລເລີຍທຸກຄົນ ນີ້ບັນຍາກາດນີ້ທຸກຄົນ ສາວເກດແກ້ວເຫັນຄລິບທີ່ຢູ່ມາເມືອງໄທທຸກຄົນ ນີ້ຄືແບບເປັນການສາດທີ່ເອົາປືນປີສີດນ້ຳມາສູ້ກັນ ມາສີດກັນນະທຸກຄົນ ຢູ່ທີ່ແບບຫຼວງພະບາງເນາະທຸກຄົນເນາະ. ນີ້ກໍເປັນເຈົ້າໜ້າທີ່ຕຳຫຼວດ ກໍສາຍຕວດມາກໍບໍ່ລອດອັນໃດທຸກຄົນ ຄືບັນຍາກາດຄ້າຍໆກັບພື້ນທີ່ປະເທດໄທແຫຼະ ບ່ອນນ້ຳຫຼິ້ນມີເຫຼືອເຟືອ ນີ້ເຫັນບໍ່ທຸກຄົນ ການສາດນ້ຳທຸກຄົນ ເອົາປືນມາຍິງກັນລົວໆແບບນີ້ທຸກຄົນ. ຕ່າງຊາດຈະບໍ່ຄ່ອຍຫຼາຍເນາະທຸກຄົນເນາະ ຢູ່ທີ່ປະເທດລາວເນາະທຸກຄົນເນາະ ຢູ່ທີ່ບໍ່ຫຼາຍສ່ຳປະເທດໄທເນາະທຸກຄົນ. ພໍຕົກເຢັນຄົນກໍເລີ່ມຫຼາຍແຮງເນາະທຸກຄົນເນາະ ໜາແໜ້ນໜັກຫຼາຍເນາະທຸກຄົນເນາະ. ແລ້ວກໍຕໍ່ເນື່ອງກັນໄປເລື້ອຍໆເນາະ ການມາທ່ຽວເນາະທຸກຄົນເນາະ. ມາດູທີ່ເມືອງຫຼວງເນາະ ຂອງລາວກໍຄືນະຄອນຫຼວງວຽງຈັນ ຖະໜົນສີຫອມເນາະທຸກຄົນເນາະ ທາງສີຫອມນັ້ນເອງທຸກຄົນ. ໂອ້ໂຫ ຫຼິ້ນກັນແບບຕີ 1 ຕີ 2 ນະທຸກຄົນ ຕີ 3 ກໍມີທຸກຄົນ. ຄົນນີ້ອັດແໜ້ນສຸດເລີຍທຸກຄົນ. ຖາມວ່າສາວເກດແກ້ວຢູ່ນະຄອນຫຼວງບໍ່ໄດ້ໄປບໍ່ເນາະທຸກຄົນ? ບໍ່ໄດ້ໄປເລີຍ ກໍຢາກໄປຢູ່ທຸກຄົນ ແຕ່ກໍຄົນຫຼາຍແຮງທຸກຄົນ ມັນແໜ້ນແຮງນະທຸກຄົນ ກໍເລີຍຈະເຮັດໃຫ້ແບບຫາຍໃຈຍາກອີ່ຫຍັງ ກໍເລີຍຕັດສິນໃຈຫຼິ້ນໃນບ້ານເອົາຊະເນາະທຸກຄົນເນາະ ກໍເລີຍບໍ່ໄດ້ໄປນະທຸກຄົນເນ. ບັນຍາກາດນີ້ບອກເລີຍວ່າເສັ້ນທາງເກືອບວ່າ 20 ກິໂລພຸ້ນນະທຸກຄົນ ເສັ້ນທາງນີ້ເຍອະມາກ. ເຂົາຈະມາຫຼິ້ນຢູ່ຊ່ວງຄ່ຳຊ່ວງເຢັນ ເພາະວ່າຕອນບ່າຍໆອາກາດຈະຮ້ອນເນາະທຸກຄົນເນາະ. ແຕ່ວ່າເມືອງໄທເຂົາກໍຈະຫຼິ້ນແຕ່ບ່າຍເລີຍທຸກຄົນ ຄົນແໜ້ນ. ແຕ່ວ່າບ້ານສາວເກດແກ້ວນີ້ ຊ່ວງ ເວລາຈັກ 4 ໂມງເຢັນເນາະທຸກຄົນ ເລີ່ມຫຼາຍເນາະທຸກຄົນເນາະ ແລ້ວຄ່ຳມືດທ່ຽງຄືນ ສອດແຈ້ງກໍມີຫັ້ນນະທຸກຄົນ. ມື້ສຸດທ້າຍແລ້ວກໍຈະແມ່ນສຸດໆເລີຍຫັ້ນນະທຸກຄົນ ນີ້ ຄົນຫຼາຍແຮງທຸກຄົນ. ນີ້ກະ ໂອ້ໂຫ ຈັດກັນເຕັມ ຢືນແບບບໍ່ມີການນັ່ງເລີຍທຸກຄົນ ເຊຍກັນເລີຍທຸກຄົນ. ຫຼັງຈາກຈົບຄລິບຕໍ່ໄປກໍຈະເປັນຄລິບຢູ່ທີ່ເມືອງໄທເນາະທຸກຄົນເນາະ ເປັນຄລິບທີ່ ນີ້ທຸກຄົນ ປ້າວ ວ້າວ ໄທແລນທຸກຄົນ ຖະໜົນພັດທະຍາເນາະທຸກຄົນ ຮ້ອງວ້າວແດ່ ປ້າດ ຄລິບນີ້ທຸກຄົນ ປະເທດໃດ ທຸກຄົນໜ້າຈະເບິ່ງຈາກຄລິບວິດີໂອແລ້ວ ຂອງຈິງຢູ່ໃສທຸກຄົນ ຊຽງໃໝ່ບໍ່ທຸກຄົນ ອະລັງການສຸດໆ ຖະໜົນສີລົມຫັ້ນນະທຸກຄົນ ປ້າດ ຄົນແບບ ຄົນເນາະທຸກຄົນ ຄືຫຼາຍແຮງນະເນາະ ຄົນຫຼາຍແຮງທຸກຄົນ. ນີ້ອາດຈະມາລວມຕົວກັນຈຸດແລນມາກທຸກຄົນ ຢູ່ທີ່ປະເທດໄທທຸກຄົນເນາະ. ຂໍທັກທາຍສະບາຍດີພີ່ໆ FC ຝັ່ງໄທທຸກຄົນເນາະ. ສົງການປີນີ້ກະຄຶກຄື້ນຄືເກົ່າເນາະທຸກຄົນ ມ່ວນແຮງເນາະທຸກຄົນ. ຄັນມີໂອກາດກໍຢາກໄປທ່ຽວປະເທດໄທຈັກຄັ້ງໃນວັນສົງການເນາະທຸກຄົນເນາະ. ໂອ້ໂຫ ປ້າດ ພີ່ນ້ອງ ຄືມາຫຼາຍແຮງຂະໜາດນີ້. ອັນນີ້ຄືຄລິບແທ້ໆ ບໍ່ແມ່ນຄລິບ AI ບໍ່ແມ່ນຄລິບຕັດຕໍ່ ນີ້ຄືຄລິບເຕັມໆ ທຸກຄົນ. ຈຸດນີ້ທີ່ມີການລວມຕົວກັນຂອງພີ່ນ້ອງຊາວໄທເນາະທຸກຄົນ ຢູ່ທີ່ຈັງຫວັດຊຽງໃໝ່ໃນການຫຼິ້ນສົງການ. ບໍ່ຮູ້ກີ່ໝື່ນກີ່ແສນກີ່ລ້ານຄົນເນາະທຸກຄົນເນາະ ເຍອະມາກ ຫຼືວ່າຫຼາຍແຮງທຸກຄົນ. ອັນນີ້ສາວເກດແກ້ວຈະພະຍາຍາມສະປີດໃຫ້ມັນຫຼາຍ ກໍເໝືອນແບບເປັນພາບສະໂລໂມຊັນທຸກຄົນ ແຕ່ວ່າຄວາມຈິງແລ້ວຄືຫຼາຍແຮງທຸກຄົນ ແທ້ໄດ໋ທຸກຄົນ. ປ້າດ ເໝືອນກັບແບບງານຄອນເສີດຫຼູໆແຮງທຸກຄົນ ຫຼາຍແຮງອັນນັ້ນທຸກຄົນ. ນີ້ເປັນເດີ່ນກວ້າງ ເປັນຖະໜົນກວ້າງແຮງເນາະທຸກຄົນເນາະ. ຢູ່ໃນຄລິບເຂົາບອກວ່າເປັນຖະໜົນມາຢາເນາະທຸກຄົນ ມາຢາ ປະມານນີ້ທຸກຄົນ ເຍອະມາກ. ປ້າດ ນີ້ຄືໄທແລນເນາະທຸກຄົນເນາະ. ຈະມີສຽງລົບກວນນະທຸກຄົນ ເພາະສາວແກ້ວບໍ່ໄດ້ໃສ່ອັນໄມກັນລົບກວນເນາະທຸກຄົນເນາະ. ສຽງລົດກໍຫຼາຍໆມື້ນີ້. ນີ້ຄືເປົ້າໝາຍນັກທ່ອງທ່ຽວທຸກຄົນ ຄືແບບວາງເປົ້າເລີຍວ່າ ຈຸດໝາຍປາຍທາງຄືຕ້ອງທ່ຽວສົງການທີ່ປະເທດໄທທຸກຄົນ. ນັກທ່ອງທ່ຽວຕ່າງຊາດມັນຫຼາຍທີ່ສຸດເນາະ. ປ້າດ ຄ່ຳມືດແລ້ວກໍແຮງຫຼາຍເນາະ ຈັກກີ່ໂມງຈັກກີ່ຍາມ ເດິກເດີນທ່ຽງຄືນ ສອດແຈ້ງກັນຫຼືບໍ່ທຸກຄົນ. ຫຼາຍແຮງເນາະທຸກຄົນ ຂົນລຸກແຮງທຸກຄົນ ທັງໄທ ທັງລາວ ທັງຕ່າງຊາດນີ້ລວມກັນຢູ່ນີ້ແຫຼະທຸກຄົນ. ຄົນລາວໄປຫຼິ້ນສົງການຢູ່ທີ່ປະເທດໄທນີ້ກໍຫຼາຍແຮງທຸກຄົນເນາະ. ເອົາ ສະຫຼຸບແລ້ວກໍຄືສົງການປີ 2026 ຫຼືວ່າປີທີ່ຜ່ານມາ ກໍຄືເນາະທຸກຄົນເນາະ ທຸກຄົນຫຼາຍໆຄົນກໍອາດຈະເຫັນແລ້ວທຸກຄົນວ່າປະເທດໃດຄືຄົນຫຼິ້ນຫຼາຍທີ່ສຸດເນາະທຸກຄົນເນາະ ຫຼິ້ນແບບເຍອະມາກທີ່ສຸດທຸກຄົນ. ສາວເກດແກ້ວມີໃນໃຈແລ້ວທຸກຄົນເນາະ ໜຶ່ງປະເທດເທົ່ານັ້ນທຸກຄົນ ປະເທດຕົວເອງຍັງບໍ່ທອບປະເທດໄທເນາະພີ່ນ້ອງ. ຄວາມວ່າຄົນຫຼາຍແຮງທຸກຄົນ ໂດຍສະເພາະຊາວຕ່າງຊາດຫຼາຍທີ່ສຸດ. ຈຸດມຸ່ງໝາຍສຳຄັນກໍຄືຕ້ອງໄດ້ໄປທ່ຽວທີ່ປະເທດໄທຂອງຊາວຕ່າງຊາດທຸກຄົນເນາະ ຄືຫຼາຍແຮງ. ຄົນລາວກໍຫຼາຍທຸກຄົນ ໄປຫຼິ້ນຢູ່ປະເທດໄທທຸກຄົນເນາະ. ໃຜທີ່ວ່າມີພີ່ນ້ອງເອີຍ ມີແຟນທີ່ຝັ່ງໄທເອີຍເນາະ ແລ້ວກໍແບບໄປທຳງານທີ່ຝັ່ງໄທເອີຍ ຫຼາຍທຸກຄົນ ໄປຫຼິ້ນສົງການໃນໄທນັ້ນເອງເນາະທຸກຄົນເນາະ. ປາດ ສຸດຍອດ ຄົນນີ້ ໂອ້ໂຫ ຢຽບເຕັມແຊບເນາະທຸກຄົນເນາະ ຄັກຂະໜາດ ມ່ວນຂະໜາດທຸກຄົນເນາະ. ສາວເກດແກ້ວມີໂອກາດຈະໄປຫຼິ້ນເບິ່ງທຸກຄົນ ວ່າຄືແບບຈະມ່ວນ ແລະກໍສະໜຸກສະໜານມາກທຸກຄົນເນາະ. ເອົາລະເນາະ ພີ່ໆ FC ເນາະ ມີຄວາມຄິດເຫັນຈັ່ງໃດທຸກຄົນ ປະເທດໃດທີ່ FC ມັກ ມ່ວນໝັ່ນທີ່ສຸດ ຄົນຫຼາຍທີ່ສຸດນັ້ນເອງ ຄອມເມັນບອກສາວເກດແກ້ວ ມາໂອ້ລົມກັນໄດ້ໃນໃຕ້ຄອມເມັນເລີຍຈ້າ. ສຳລັບຄລິບນີ້ເນາະ ສາວເກດແກ້ວກໍຈະໄດ້ຂໍຈົບຄລິບວິດີໂອພຽງເທົ່ານີ້ນັ້ນເອງທຸກຄົນ. ໄວ້ເຈີກັນຄລິບໜ້າ ແລ້ວກໍຝາກພີ່ໆ FC ທຸກຄົນ ກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບວິດີໂອໃໝ່ໆ ແລ້ວກໍເປັນກຳລັງໃຈໃຫ້ກັບຊ່ອງສາວເກດແກ້ວດ້ວຍ. ຂອບໃຈ.